ໃຫ້ຟີລຄວາມຮູ້ສຶກ ບັນຍາຍໄດ້ເລີຍ. ເດັກອາຍຸ 10 ກວ່າປີເທົ່ານັ້ນ ທີ່ມາຮຽນໜັງສືຢູ່ໃນເມືອງຫຼວງ ແຕ່ວ່າຮູ້ຈັກການທຳມາຫາກິນ ຫາເງິນສົ່ງຕົວເອງເພື່ອຮຽນ. ຢາກຈະແຊປະສົບການກັບພີ່ນ້ອງ ຫຼືວ່າໝູ່ທຸກຄົນໄດ້ຮູ້ຈັກກັນວ່າ ພໍ່ແມ່ຕ້ອງລ້ຽງດີສ່ຳໃດ ຈຶ່ງໄດ້ລູກທີ່ໜ້າຮັກ ແລະກະບອກຟັງແບບນີ້ນະ. ຖືວ່າເປັນພໍ່ແມ່ທີ່ໂຊກດີຫຼາຍ ລ້ຽງລູກໄດ້ດີນະ. ນອກຈາກຈະມີໜ້າຕາທີ່ໜ້າຮັກຈິ້ມລິ້ມແລ້ວ ກະຍັງຮູ້ທຳມາຫາກິນຊ່ວຍພໍ່ຊ່ວຍແມ່ ເພື່ອຈະໄດ້ສົ່ງເສຍຕົວເອງເຂົ້າຮ່ຳເຂົ້າຮຽນ. ຖືວ່າເປັນຄວາມພາກພູມໃຈຂອງພໍ່ແມ່. ຂໍສະແດງຄວາມດີໃຈກັບພໍ່ແມ່ທີ່ມີລູກໜ້າຮັກແບບນີ້ນະ. ໜຸ່ມໆເຫັນແລ້ວເຊື່ອວ່າໃຈຕ້ອງລະລາຍແນ່ນອນນະ. ບໍ່ວ່າຈະເປັນໜຸ່ມໄທ, ໜຸ່ມລາວ, ໜຸ່ມຈີນ, ໜຸ່ມຫວຽດທັງຫຼາຍ ເຫັນແລ້ວນີ້ຕ້ອງບອກວ່າ ອາລົມຟີລຄວາມຮູ້ສຶກດີໆຕໍ່ນ້ອງຫັ້ນມີແນ່ນອນນະຮະ. ຝາກໄວ້ໃຫ້ພີ່ນ້ອງໄດ້ເບິ່ງກັນນະ.